ອດໃຫຍ່ ມັນລົງຢູ່ປອດພ້ອມ. ບໍ່ຄັບ. ມີປອດກ້ອນໜຶ່ງ ມີເຕົ້ານົມກ້ອນໜຶ່ງ. ເປັນມະເຮັງເຕົ້ານົມບໍ່ຄັບ? ໝໍບອກ. ທັງ ຈັກເພິ່ນກໍວ່າທັງສອງ. ມີເນື້ອຢູ່ສອງຈຸດ. ເອີ ມີເນື້ອຢູ່ສອງຈຸດ. ກ່ອນກິນແຮັບປີວັນ ມີເນື້ອຢູ່ສອງຈຸດ. ສອງຈຸດ. ຄັບ. ກ້ອນໃຫຍ່ກໍ ຄັບ 7-8 ເຊັນ. 8 ເຊັນ. ຄັບ. ແຕ່ວ່າໝ່ອງປອດນີ້ກໍເພິ່ນບໍ່ຮູ້ ວ່າຈັກເຊັນ. ຕອນແລກໄປສີນະຄະລິນນະ ໝໍບໍ່ຜ່າ. ໄປໂຮງບານສີນະຄະລິນບໍ່ຄັບ? ຈ້າ. ສີນະຄະລິນ ໝໍບໍ່ຜ່າໃຫ້. ໝໍບໍ່ຜ່າໃຫ້. ຄັບ. ກໍເລີຍກັບ ສົ່ງກັບມາສູນມະເຮັງເຮົາ. ສູນມະເຮັງອຸດອນນະຄັບເນາະ. ເອີ ຢູ່ນີ້ລະ ສູນເຮົານີ້ລະ. ຄັບ. ຮັກສາໂດຍຄີໂມບໍ່ຄັບ? ຄີໂມກ່ອນ. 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 ຄັບ. ແລ້ວກໍມາສາຍແສງ. ສາຍແສງ. ສາຍແສງຄັບ. ສາຍແສງ 10 ແສງ. ຄັບ. ສາຍແສງແລ້ວໆ ເພິ່ນກໍມາໃຫ້ຄີໂມຕໍ່. ຫຼັງຈາກປ້າສາຍແສງນີ້ເມື່ອຍບໍ່? ເມື່ອຍ. ເມື່ອຍແມ່ນບໍ່? ເມື່ອຍ. ຕອນທີ່ຍັງບໍ່ໄດ້ກິນເສີມອາຫານອັນນີ້ ບໍ່ ເມື່ອຍ. ເມື່ອຍແອໆເລີຍ. ຖາມລູກໂລດ ສາມມື້ສີ່ມື້ກໍບໍ່ຟື້ນ. ຄັບ. ພໍໄດ້ກິນເສີມອາຫານໂຕນີ້ນີ້ ພໍມາເຂົ້າຢາເປັນໃດຄັບ? ຄວາມປ່ຽນແປງຄັບ. ຄວາມປ່ຽນແປງ ປ່ຽນແປງຄືມີແຮງຂຶ້ນ. ມີແຮງ. ມື້ວ່າມັນອອກຈາກໂຮງບານສອງມື້ ມື້ທີສາມຟື້ນ. ບໍ່ເມື່ອຍເລີຍ. ບໍ່ເມື່ອຍ ບໍ່ຫຍັງ. ຄັບ ອັນທີ່ວ່າເປັນກ່ຽວກັບປອດກັບນີ້ນະຄັບ ເປັນຈັ່ງໃດ? ມັນຍຸບລົງ. ໄປກວດ ປອດກໍຍຸບລົງຫຼາຍ. ອໍ ຄັບ. ກ້ອນນີ້ມັນມີ ກ້ອນຢູ່ນົມກັບຢູ່ປອດຍຸບລົງ. ຈ້ະ. ຄັບ ຄັບ ຄັບ. ແຕ່ກີ້ນີ້ກ້ອນບັກໃຫຍ່. ກ້ອນບັກໃຫຍ່. ໝໍເຄີຍນັດຜ່າບໍ່ຄັບ? ບໍ່ນັດ. ບໍ່ນັດຄັບ. ຕະຫຼອດໃຫ້ ໂອ້ ຢາ. ເພາະວ່າກິນເສີມອາຫານ ບໍ່ຮູ້ສຶກວ່າກ້ອນເນື້ອຍຸບ. ຍຸບ ແຕ່ວ່າເຮົາກໍບໍ່ໄດ້ບອກໝໍ. ເອີ ຄັບ. ດຽວໝໍໄປກິນ. ກິນໄດ້ກີ່ກ່ອງແລ້ວຄັບ ທີ່ຮູ້ສຶກວ່າດີຂຶ້ນ? ສີ່ຫ້າກ່ອງນີ້. ສີ່ກ່ອງຄັບ. ກັບວັນນີ້ອີກໜຶ່ງກ່ອງ. ແລ້ວວ່າໄດ້ກິນເລື້ອຍ. ກິນໄປຕະຫຼອດ. ກໍໄດ້ກິນເລື້ອຍ. ໄດ້ທຸກຢ່າງ. ຄັບ. ຄັບ ກັບຄ່າຂອງເລືອດນະຄັບ ເປັນຈັ່ງໃດບັດນີ້? ຄ່າຂອງເລືອດດີ. ຄ່າຂອງເລືອດດີ. ໝໍເພິ່ນແລັບອອກມາດີແມ່ນບໍ່ຄັບ? ກວດຄັ້ງສຸດທ້າຍ. ດີ ຄ່າເລືອດ. ດີເບິດທຸກຢ່າງ. ຄັນຜົນເລືອດບໍ່ດີ ເພິ່ນກໍຊິບໍ່ໃຫ້ຢາ. ຄັບຜົມ. ແຕ່ວ່າຜົນເລືອດດີ. ຜົນເລືອດດີ ຫຍັງດີເບິດ. ໜ້າຕາສົດໃສຂຶ້ນຫຼາຍເນາະ. ຈ້າ. ເສຍຢ່າງດຽວ ກິນເຂົ້າຫຼາຍບໍ່? ໂອ້ຍ ເລີ່ມ ເຂົາລຳຄານ. ເຂົ້າດຸຫຼາຍ ເຂົາລຳຄານ. ຫິວເຂົ້າດຸຫຼາຍ ກິນເຂົ້າແຊບ. ຄັບຜົມ. ມີອາການເມື່ອຍບໍ່ຄັບ ຊ່ວງພັກຫຼັງ? ພັກຫຼັງບໍ່ຄ່ອຍເມື່ອຍ. ບໍ່ເມື່ອຍ. ແຕ່ກ່ອນຈະເມື່ອຍບໍ່? ແຕ່ກ່ອນເມື່ອຍ. ແລ້ວກິນຢາ ຕັ້ງແຕ່ກິນເສີມອາຫານທຸກວັນ ຮູ້ສຶກວ່າຮ່າງກາຍດີຂຶ້ນເນາະ. ດີຂຶ້ນ. ຄັບຜົມ. ບັດນີ້ລູກສາວວ່າ ແມ່ ຈະໄດ້ຢາກິນໄໝລະນະຕຸ້ຍ ທຳໄມໄມ່ໂທມາ? ອັນໜຶ່ງຫ່ວງນຳ ຄືເອົາຢາມາສົ່ງມາຊ້າ ເອົາເສີມອາຫານມາສົ່ງຊ້າ. ຄັບຜົມ. ລູກສາວເນຍ ຄັບ ຄັບຜົມ. ເປັນຄວາມປ່ຽນແປງນະຄັບເນາະ. ຈ້າ. ຄັບ. ແຕ່ວ່າ ໂອ້ຍ ລະບົບຂັບຖ່າຍຫຍັງດີເບິດແລ້ວ. ດີທຸກຢ່າງນະຄັບເນາະ. ຖ່າຍປົກກະຕິ. ຕາກ້ອງສັງເກດວ່າແມ່ ໜ້າຕາແມ່ສົດໃສຂຶ້ນບໍ່? ເອີ ຊື່ນຂຶ້ນຫຼາຍ. ເອີ ມີຕາກ້ອງ ຄັບຜົມ ເປັນນ້ອງໆທະຫານຢູ່ໃນຄ້າຍ. ຄັບ. ມາເຝົ້າ ມາເຝົ້າກໍບໍ່ວ່າງ. ເອີ ມັນຈະພໍໃຫ້ລາວກິນຢູ່ ພໍ່ກິນ ພໍ່ເປັນເບົາຫວານ. ພໍ່ເປັນເບົາຫວານ. ຄັບ ພໍ່ລຸງເປັນເບົາຫວານ. ຄັບຜົມເນາະ. ສຸຂະພາບດີກັບແຮັບປີວັນນະຄັບ. ສຸຂະພາບດີກັບແຮັບປີວັນ. ຊູກ້ອງ ຊູກ້ອງ. ສຸຂະພາບດີກັບແຮັບປີວັນ. ຂອບຄຸນຫຼາຍໆຄັບ.